ສະບາຍດີ ພີ່ນ້ອງລູກຫຼານ. ເປັນຕິ ມັນເປັນໜ້າກ້ອງເປັນຈັ່ງໃດວະ? ລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ຂໍຮ້ອງເພງຊາດກ່ອນເນາະ, ຂ່າວສຳຄັນໃນມື້ນີ້. ຈໍນີ້ບໍ່ລຽບຮ້ອຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເຂດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍ ຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈຫຼາຍໆເດີລູກຫຼານເດີ. ເອົາແຕ່ພຽງດຽວນີ້ກ່ອນມື້ນີ້ເນາະ ເພາະວ່າຫຼາຍປະເດັນ. ເອົານ້ຳໝາກນາວ ນ້ຳໝາກກ້ຽງລົງໄປ ຄໍຈັ່ງບໍ່ແຫ້ງເນາະ. ສູ້ກັບລະບອບໂຈນແມ່ນແຫຼະ ຮາໂນ້ຍໃຫ້ຈົບໄປ. ການສູ້ແມ່ນລວມພະລັງກັນເນາະ. ຖ້າລວມພະລັງກັນແລ້ວ ມັນຈະມີຜົນກະທົບໄປຫາພວກໂຈນອັນນີ້. ຕ້ອງສາມັກຄີກັນ ຄົນທັງລາວ ທັງໃນທັງນອກ ຕ້ອງເປັນໜຶ່ງດຽວກັນ. ຕ້ອງເອົາໃຈໃສ່ເບິດທຸກຄົນເລີຍພີ່ນ້ອງ, ບໍ່ວ່າຢູ່ໃນ ບໍ່ວ່າຢູ່ນອກ. ຕ້ອງໃຫ້ຮູ້ຈັກຄວາມຈິງ. ມື້ນີ້ກ່ອນຈະໄປເຖິງບັນຫາລາວນີ້ ໄປເວົ້າເລື່ອງສົງຄາມຣັດເຊຍຢູເຄຣນກ່ອນເນາະ, ແລ້ວຈະກ່ຽວມາຫາພວກນີ້. ຂ່າວຄືບໜ້າ ຫຼັງຈາກທີ່ ໂອ້ ແປັບດຽວເດີ ແປັບດຽວເດີ. ລູກໂທລະສັບມາ ຂໍໂທດຫຼາຍໆເດີ. ແມ່ພັດລົງໄປຢູ່ລຸ່ມວ່າຊັ້ນໄປ. ໂອ້ ເປັນຫຍັງເນາະ? ຄືວ່າເປັນສີບໍ່ແຈ້ງບໍ່? ບໍ່ຂາວນີ້ນະ ສີບໍ່ຊັດເນາະ. ແປັບດຽວເດີ. ສີບໍ່ຊັດ ແປັບດຽວເດີ ຂໍແປງອັນ color correction ນີ້ກ່ອນ. ເປັນຫຍັງເນາະບາດນີ້ເນາະ ມີບັນຫາແລ້ວເດ້. ເອົາແບບນີ້ໄປກ່ອນບາດນີ້. ແປັບດຽວ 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 ມັນເກີດໝົກເຫັດແລ້ວບໍ? ເອົາສ່ຳນີ້ກ່ອນເນາະ ພີ່ນ້ອງເນາະ. ກົດກ້ອງຜິດແຫຼະລຸງ ຊິເປີດໃໝ່ກະຊ້າ ເອົາແບບນີ້ ໄດ້ສ່ຳນີ້ກະເອົາເນາະ ໂອເຄນາວເນາະ. ນະ ຕັ້ງໃຈກ່ອນເດີ ໄປກົດກ້ອງຜິດແລ້ວມັນຜິດໄປເບິດ. ຂ່າວມື້ກີ້ນີ້ຈະເວົ້າເລື່ອງຢູໂຣບ ໂອເຄຢູ່ເນາະ ຈະເວົ້າເລື່ອງຢູໂຣບແຫຼະ. ໝັ້ນໃຈຢູ່ບໍ່ເນາະ? ໂທລະສັບກໍມາກວນສະມາທິນີ້ນະ. ເອົາລະພີ່ນ້ອງ ເສວຽງຊາວຊາວາແມ່ນບໍ່ ທ່ານຄຳແປງ? ໂອເຄ merci. Vous m'avez encouragé hein. ເລື່ອງສຳຄັນທີ່ສຸດ ຕັ້ງແຕ່ທ້າວທຣຳຂຶ້ນມານີ້ ຢູໂຣບກັບອາເມລິການີ້ ກໍບໍ່ຄ່ອຍລົງລອຍກັນປານໃດ ເພາະວ່າອາເມລິກາໄປທາງ ຢູໂຣບໄປທາງ. ໃນທ້າຍທີ່ສຸດ ໂດນັລ ທຣຳກໍຮູ້ຈັກວ່າ ປູຕິນເປັນຄົນຈັ່ງໃດ ເຫັນແລ້ວແມ່ນບໍ່? ປູຕິນເປັນຄົນຈັ່ງໃດ? ໂດນັລ ທຣຳຮູ້ສຶກ ແນວໃດກໍຕາມ ໂຈະໄວ້ນີ້ເລື່ອງໂດນັລ ທຣຳ. ຢູໂຣບຈະບໍ່ໄດ້ເພິ່ງພາອາເມລິກາອີກແລ້ວ ດ້ານຄວາມໝັ້ນຄົງ. ຝຣັ່ງເສດແບ່ງປັນນິວເຄລຍ ອັງກິດ ແລະ ຝຣັ່ງເສດຕົກລົງກັນ ແບ່ງປັນນິວເຄລຍ ເປັນ umbrella protection ເປັນຄັນຫຸ້ມປ້ອງກັນຢູໂຣບທັງໝົດ. ສະບາຍດີຈຸກ ສະບາຍດີທຸກທ່ານເນາະ. ນີ້ແຫຼະພີ່ນ້ອງ ເປັນຂ່າວດີສຳລັບຢູໂຣບ ເປັນຂ່າວດີສຳລັບຢູເຄຣນ. ໃນຕອນນີ້ຣັດເຊຍຫວັງວ່າຈະປົດອາວຸດຢູເຄຣນ ຈະໃຫ້ຢູເຄຣນບໍ່ມີແຂ້ວ ບໍ່ມີລົບ ບໍ່ມີເລັບ ຕົວເອງຈະສັ່ງໄດ້ຕາມໃຈ ຈະເຮັດໄດ້ຕາມໃຈ. ນີ້ພີ່ນ້ອງ ເຢຍລະມັນຍື່ນມືເຂົ້າມາ ໄປຜະລິດລູກຕໍຣັສຢູ່ໃນຢູເຄຣນເອງ ຜິດໄດ້ເປັນຫຼາຍລ້ານ ເປັນໝື່ນ ເປັນພັນກໍແລ້ວແຕ່ເຈົ້າ ແຕ່ວ່າເທັກໂນໂລຢີນັ້ນເຢຍລະມັນມອບໃຫ້ ໃຫ້ບໍລິສັດເຢຍລະມັນເຂົ້າໄປຜະລິດໃນປະເທດຢູເຄຣນ. ຈະໃສ່ຊື່ເປັນຂອງຢູເຄຣນກໍໄດ້ ຫຼືຈະໃສ່ຊື່ຕໍຣັສກໍໄດ້ ບໍ່ເອົາໄປຈາກເຢຍລະມັນ ຜະລິດເອົາຢູ່ຫັ້ນ ຍິງມັນຢູ່ຫັ້ນ ດ້ວຍການລົງທຶນ 65 ພັນລ້ານຢູໂຣ. ຟັງຄັກໆໄດ໋ພີ່ນ້ອງ 65 ພັນລ້ານຢູໂຣ. ເຟເດຣິກ ເມີຊ ສັ່ງການ ຮັບຕ້ອນປະທານາທິບໍດີຢູເຄຣນຢ່າງເອິກກະເລີກ ແລ້ວກໍມີຂໍ້ຕົກລົງພິເສດ ນີ້ ຜະລິດລູກຕໍຣັສ ຜະລິດລູກປືນໃຫຍ່ ຜະລິດເຄື່ອງບິນ ຜະລິດຫຼາຍອັນຫຼາຍຢ່າງ. ຢູເຄຣນຜະລິດເອງ ແລ້ວກໍຜະລິດໂດຣນ. ເງິນທີ່ໄດ້ 65 ພັນລ້ານນັ້ນຜະລິດຫຼາຍຢ່າງ ຜະລິດເນບຕູນໃຫ້ໄດ້ເປັນພັນໆລູກ ເນບຕູນທີ່ລົ້ມເຮືອມາກາວະນັ້ນນະ ຍົມເຮືອອີ່ຫຍັງ ຜະລິດໂດຣນເພີ່ມເປັນລ້ານໆລຳ ເພື່ອຈະເປັນຂອງຂວັນໃຫ້ຣັດເຊຍ. ຜະລິດໂດຣນບິນໄກ 2,000 ກິໂລແມັດ. ບໍລິສັດເຢຍລະມັນ ເຮວີເມໂຣ ເຂົ້າມາຕັ້ງຢູ່ໃນຢູເຄຣນກ່ອນຢູ່ແລ້ວ. ອາວຸດນີ້ແມ່ນອາວຸດເຈາະເກາະ ອາວຸດເຈາະບັງເກີ. ນີ້ ສູນກະຕາຍເອງ ເບິດຫຍັງກະຕາຍເອງແຫຼະ ປູຕິນຕາຍເອງ. ໂດນັລ ທຣຳກໍປາກອອກມາແລ້ວ ແຜນປົດອາວຸດຢູເຄຣນນັ້ນເປັນໄປບໍ່ໄດ້. ແຜນການຈະຍຶດເອົາຢູເຄຣນໄປເປັນຂອງຣັດເຊຍນັ້ນເປັນໄປບໍ່ໄດ້ອີກແລ້ວ. ມັນ impossible ແລ້ວບາດນີ້. ທະຫານຣັດເຊຍສົ່ງເຂົ້າມາ 60,000 ຄົນປະຈຳໃກ້ຊິດຊູມີ. ແຕ່ຢູເຄຣນຕຽມລູກຫຍັງ? ຕຽມລູກທໍຣັສ, ຕຽມລູກເຈແດມ, ຕຽມລູກ Storm Shadow ໄວ້ມອບໃຫ້. ແມ່ນຫຍັງ ເວົ້າແຮງໂພດບໍ່? ຄັນແຮງໂພດກໍຜ່ອນຂອງເຈົ້າລົງເນາະ ເພາະເພື່ອບາງຄົນກໍບໍ່ໄດ້ຍິນ ບາງຄົນກໍໄດ້ຍິນເນາະ. ນີ້ແຫຼະເລື່ອງຂອງມັນ. ດັ່ງນັ້ນໃນຕອນນີ້ພີ່ນ້ອງ ຣັດເຊຍເຈີໜັກ ຣັດເຊຍເຈີໜັກ ເຈີທຸກດ້ານ. ຢູໂຣບເອົາຄືນ ຢູເຄຣນເອົາຄືນ. ຄົນຣັດເຊຍຮູ້ສຶກບໍ່ປອດໄພແລ້ວ. ປະເທດສະມາຊິກຣັດເຊຍທີ່ໜູນສົງຄາມນັ້ນບໍ່ປອດໄພແລ້ວ ກະດ້າງກະເດື່ອງແລ້ວໃນຕອນນີ້. ຮັບຊົມຢູ່ສຸລິນ ຂອບຄຸນມາກຄັບ. ກະດ້າງກະເດື່ອງແລ້ວ. ສະບາຍດີນ້ຳຕານ ຂອບໃຈຫຼາຍໆ. ດັ່ງນັ້ນ ເຂົາຮ້ອງວ່າ ໂບລານເວົ້າວ່າ ຢ່າຂ້າເພິ່ນໂຕຕາຍຫັ້ນນະ. ດຽວນີ້ຕິດກັບດັກໂຕເອງແລ້ວ. ຄັນຖອຍກໍເສຍປຽບ ຄົນຣັດເຊຍຈະຫຍ້ຳຄໍ. ທ້າວເມດເວເດບອອກມາວ່າຊິເຮັດສົງຄາມໂລກຄັ້ງທີສາມ ມັນກໍເຂົ້າຂ້າງໂດນັລ ທຣຳຕິ. ອາເມລິກາເຂົາລໍຈັງຫວະນັ້ນຢູ່ແລ້ວ. ເຂົາເວົ້າເພື່ອການເມືອງ ເຂົາເວົ້າວ່າຊິຊ່ອຍຣັດເຊຍຈັ່ງຊັ້ນຈັ່ງຊີ້ ມັນເປັນການເມືອງ ມັນເປັນເຕັກນິກ ເພື່ອໃຫ້ເຈົ້ານັ້ນອ່ອນຄ້ອຍດ້ອຍຕາມເຂົາ. ແຕ່ເຈົ້າຊິໄປປະກາດສົງຄາມໂລກຄັ້ງທີສາມ ອາເມລິກາເຂົາຢາກຢູ່ແລ້ວ ອັນນັ້ນນະ ເຂົາຢາກໃຊ້ອາວຸດເຂົາ ເພາະມັນຊິໝົດເວລາ ມັນຊິໝົດສົກ. ອາວຸດທີ່ຜະລິດມານັ້ນຕ້ອງຍິງອອກໄປ ແທນທີ່ຈະໄປທຳລາຍຖິ້ມ ມັນຕ້ອງໄດ້ຍິງອອກໄປ. ຄັນໄດ້ຍິງອອກໄປນີ້ ໄດ້ຍິງໄປໃສ່ຣັດເຊຍ. ນິວເຄລຍທີ່ສ້າງຂຶ້ນມາບໍ່ໄດ້ໃຊ້ຈັກເທື່ອ ມັນກະຫຼຸຍກະຫຽນໄປ. ເຂົາຢາກໃຊ້ ເຂົາຈະບໍ່ມີປະນີປະນອມເດ້ ພີ່ນ້ອງ. ອາເມລິກາເສຍຢ່າງເດ້ ຄັ້ງນີ້ນະ ເຂົາຢາກທຳເດ້. ບໍ່ແມ່ນເຂົາບໍ່ຢາກເດ້ ເຂົາຢາກເດ້ ແຕ່ເຂົາຫາເງື່ອນໄຂເດ້. ແມ່ນແລ້ວ ເຢຍລະມັນແຂງຂຶ້ນມາ ເພິ່ງຕົນເອງ ແລ້ວກໍເອົາຢູເຄຣນເປັນກາບສາງ ເປັນກອງໜ້າ ເໝືອນກັບລູກພີ່ລູກນ້ອງ ພີ່ນ້ອງ. ຝຣັ່ງເສດກໍວ່າເອົາຈິງ ແຕ່ຄົນຝຣັ່ງເສດນັ້ນບໍ່ໄດ້ເຂັ້ມແຂງເໝືອນດັ່ງຄົນເຢຍລະມັນໃດ. ຄົນເຢຍລະມັນນີ້ເຂົາຄ້າຍໆນິໄສຍີ່ປຸ່ນ. ຝຣັ່ງເສດນີ້ໝາຍຄວາມວ່າເຍາະເຍີ້ຍປະທານາທິບໍດີໂຕເອງ, ເອົາເລື່ອງວ່າເມຍຕົບແກ້ມ ເມຍຕົບໜ້າມາເວົ້າ. ເປັນແນວນັ້ນຝຣັ່ງເສດ. ແຕ່ຝຣັ່ງເສດນີ້ກໍມີຈຸດດີ ມີຈຸດດີຢູ່ບ່ອນໃດ? ມີຈຸດດີຢູ່ບ່ອນວ່າ ເວົ້າກັບເຢຍລະມັນໄດ້ ເຂົ້າໃຈກັນບາດນີ້ ເວົ້າກັບອັງກິດໄດ້. ນີ້ ສາມປະເທດນີ້ ມັນກໍແຂງແກ່ນເໝືອນກັນ ພີ່ນ້ອງ ດ້ານການທະຫານ ດ້ານການເມືອງ ດ້ານຄວາມໝັ້ນຄົງ. ປາກົດວ່ານາໂຕ້ນັ້ນ ມັນເປັນຂອງຝຣັ່ງເສດ ຂອງອັງກິດ ຂອງເຢຍລະມັນໄປແລ້ວ ເພາະວ່ານາໂຕ້ມັນປະຈຳການຢູ່ໃນຢູໂຣບ ບໍ່ແມ່ນປະຈຳການຢູ່ອາເມລິກາເດ້. ກອງບັນຊາການນາໂຕ້ຢູ່ໃນຢູໂຣບ ໝາຍຄວາມຢູໂຣບຄຸມນາໂຕ້ ພີ່ນ້ອງ. ເຮົາຕ້ອງເບິ່ງຄັກໆເດ້. ດັ່ງນັ້ນ ຣັດເຊຍເຈີໜັກແລ້ວ ງານໜັກເສຍແລ້ວ ປູຕິນເອີຍ. ບັກທອງລຸນບໍ່ສົ່ງທະຫານໄປຊ່ອຍບໍ່ນໍ? ບັກສອນໄຊສົ່ງໄປແດ່ເດີ ສົ່ງໄປຊ່ອຍແດ່ ຈະໄດ້ເຫັນເປັນຊາກສົບມາ. ຣັດເຊຍເກັບສົບມື້ລະ 1000 2000 ຄົນແລ້ວດຽວນີ້ນະ. ປະຊາຊົນຣັດເຊຍຢູ່ໃນມອສກູ ຢູ່ໃນໃສກໍບໍ່ປອດໄພແລ້ວ. ນີ້ ມັນເປັນແບບນີ້ແລ້ວ. ສະບາຍດີລຸງທອງພາທ່ຽວ. ດັ່ງນັ້ນ ແຜນປົດອາວຸດຢູເຄຣນນັ້ນ